ສະຫວັດດີ ສະຫວັດດີ ມື້ນີ້ໃກ້ທ່ຽງແລ້ວເດີ ໃກ້ທ່ຽງແລ້ວວ່າຊັ້ນ ດິນກະຂຸດຮ້ອນໆເນາະ ດອງເນາະ ຮ້ອນຄັກຮ້ອນແນ່ວ່າຊັ້ນ ມື້ນີ້ກະໄດ້ ຂ້ອຍຜູ້ຕັດຢູ່ຮົ່ມກະໄຄແນ່ຢູ່ດອກວ່າຊັ້ນ ຕັດເຫຼັກ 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 ຊິເຮັດອັນນີ້ແຫຼະ ເຮັດປອກນະເຈົ້າ ຕັດເຫຼັກປອກ ຕັດເຫຼັກປອກ ມັດເຫຼັກເທຄານ ບາດນີ້ ດອງກະຂຸດແປງດິນຢູ່ກຸ້ນກຸ້ນພຸ້ນໄດ໋ ຫ້ອງຫັ້ນຫ້ອງນີ້ນະກວ່າ ຂ້ອຍກະຂະຫຍັນເຕີບ ເຮັດບໍ່ຕ້ອງອັນໃດອັນໃດດອກ ເພາະວ່າເຮັດໄປເລື້ອຍໆ ແທກໄປ ເຄື່ອງມືຂ້ອຍກະປະມານນີ້ແຫຼະ ທັນສະໄໝແນ່ ບໍ່ທັນສະໄໝແນ່ວ່າຊັ້ນ ເອົາອັນນີ້ມາຕັດເອົາ ຕັດກະຊ້າຄືເກົ່າຫັ້ນແຫຼະເຈົ້າ ເພາະວ່າເຄື່ອງມືຂ້ອຍເປັນເຄື່ອງມືເຈຍນ້ອຍ ເພິ່ນເອົາມາຕັດເຫຼັກ ຊິໄປເບັດ ຊິໄປຂຸດເຮັດປອກວ່າຊັ້ນ ປອກເທຄານນະບາດນີ້ ຕັດເທື່ອລະສອງ ປາບສອງ ແຕກໂອະຫຼັງບາດກັນແນ່ ຄັນເອົາຂາດບາດດຽວກະບໍ່ໄດ້ເດ້ ມັນຊິດີດວ່າຊັ້ນ ແທກໄປ ຕັດເລີຍ ແທກເລີຍ ຕັດເລີຍ ແທກເລີຍ ກະປາດໂທ້ ໂຕນໂຕເອງຢູ່ໄດ໋ວ່າຊັ້ນ ຮັກສາລະວັງ ຮັກສາລະວັງ ລະວັງເອົາແນ່ຫັ້ນແຫຼະເນາະ ເພາະວ່າມັນກະບໍ່ແມ່ນຂອງຍາກ ແລະກະບໍ່ແມ່ນຂອງງ່າຍ ເຮັດໄປຢູ່ຮົ່ມນີ້ແຫຼະ ອາດອງຜູ້ຂຸດແຂ່ງແດດ ບໍ່ຈົ່ມບໍ່ເຈົ້ານະ ມາຈົ່ມນຳຂ້ອຍເດີ ຂ້ອຍຕັດເຫຼັກໄປນຳ ຈົ່ມໄປນຳໄດ໋ນີ້ ບໍ່ແມ່ນວ່າຕັດເຫຼັກແລ້ວບໍ່ຈົ່ມໄດ໋ ຈົ່ມຫຍັງວ່າຊັ້ນ ຈົ່ມຕັດເຫຼັກ ເຫຼັກພ້ອມຈົ່ມ ເອົາຈັກ 10 ຫຶ ແທກແລ້ວແລ້ວວ່າຊັ້ນ 45 ເຊັນ 45 ເຊັນຕໍ່ເສັ້ນ ຕັດເຫຼັກປອກກະປອກ ປອກເຫຼັກຫົກກະຊື່ ມັນກະບໍ່ແມ່ນເຫຼັກໃຫຍ່ດອກ ແຕ່ກະພໍໄດ້ຕັດ ຕັດພັບສອງ ຖ້າມັນຊ້າມັນບໍ່ຄືອັນນີ້ ປາບເອົານີ້ມັນຊິງ່າຍກວ່າເນາະ ອັນນີ້ມັນໄດ້ແທກແລ້ວກະໄດ້ຕັດ ໄດ້ຕັດໄດ້ແທກວ່າຊັ້ນ ມັນກະຊ້າຢູ່ ເຮັດໄປແຕ່ລະວັນໆ ບໍ່ຕ້ອງຮີບຮ້ອນອັນໃດດອກເນາະ ຂ້ອຍກະໄດ້ເຮັດໄປນຳ ຟັງສຽງເພື່ອນໆ ຂ້າງເທິງນັ້ນກະສຽງລູກຄ້າມັນກະຢາກບົນລົມກັນແນ່ເນາະ ເຖິງວ່າຈະລົມກັນ ແຕ່ດາດອງນີ້ບໍ່ມີສຽງ ບໍ່ມີປາກ ບໍ່ມີຄຳເລີຍລາວນີ້ເນາະ ເພາະວ່າຄົນເຮັດວຽກຂະຫຍັນບໍ່ມັກປາກວ່າຊັ້ນ ມີແຕ່ຂ້ອຍນີ້ແລ້ວໝັ່ນປາກໝັ່ນເວົ້າ ເຮັດວຽກພ້ອມເວົ້າ ເຮັດວຽກພ້ອມປາກກະຄືຂ້ອຍນີ້ແຫຼະ ດາດອງກະເຮັດງົບໆຢູ່ຫັ້ນແຫຼະລາວ ບໍ່ມີຮອດປາກຮອດຄຳວ່າຊັ້ນ ຂ້ອຍກະຈົ່ມໄປເຮັດໄປ ຈົ່ມໄປເຮັດໄປໄດ໋ ບໍ່ແມ່ນເຮັດຢ່າງດຽວ ສະກຸ້ນໆ ດາດອງກະໄດ້ ດາດອງກະສະກຸ້ນໆຢູ່ ໜ້ອຍກະຂຸດ ໜ້ອຍກະສະດິນ ໜ້ອຍກະສວນໃສ່ລໍ້ໄດ້ລາວກະດອງ ຂ້ອຍພັດເວົ້າພ້ອມຈົ່ມພ້ອມ ຕັດເຫຼັກໄປນຳກະຈົ່ມໄປນຳວ່າຊັ້ນ ຈົ່ມໃຫ້ຜູ້ໃດຟັງເດ້ ກະຈົ່ມໃຫ້ FC ເພື່ອນໆນີ້ແຫຼະເນາະເຈົ້າ ຂອບອົກຂອບໃຈ FC ເພື່ອນໆທີ່ເຂົ້າມາກົດເລີບກົດໄລ ເຂົ້າມາຝາກຕິດຕາມນຳເນາະເຈົ້າ ກະຂອບອົກຂອບໃຈທັງເພື່ອນເກົ່າ ແລະເພື່ອນໃໝ່ ແລະເພື່ອນທີ່ຄອຍສະໜັບສະໜູນແຕ່ຕົ້ນຈົນວ່າຮອດປັດຈຸບັນເນາະເຈົ້າ ຮັກແພງກັນໄປເລື້ອຍໆເນາະເຈົ້າ ໄດ້ຫຼາຍເຕີບເດ້ ນີ້ກະຊິເລີ່ມນັ່ງຄົດບາດນີ້ເນາະເຈົ້າ.